ມື້ນີ້ບ່າວບ້ານນາມາຕະຫຼາດແສງສະຫວ່າງເນາະ ຊິພາໄປເບິ່ງຕະຫຼາດແສງສະຫວ່າງວ່າເປັນແນວໃດ. ອັນນີ້ໝາກໄມ້ເນາະ ໝາກໄມ້ ໝາກໄມ້ ໝາກໄມ້ສົດໆເດ້. ເຕົ້າຫູ້ ເຕົ້າຫູ້ເຢັນໆ. ຮ້ານຂາຍຜັກ. ຂາຍເຫັດ. ອັນນີ້ແມ່ນເຫັດເນາະ ເຫັດເຟືອງ. ເອົາຈານໜຶ່ງເດ້. ຈານເທົ່າໃດນີ້? ຈານ 10,000. ເອົາຕົວນ້ອຍນີ້ກໍໄດ້. ຂອບໃຈ. ອັນນີ້ຮ້ານໝູເນາະ ເຮັດຂາຍຊີ້ນໝູ ຊີ້ນໝູ ຊີ້ນງົວ ເປັດ ໄກ່. ເອົາອັນນັ້ນເດ້ ເອົາເຄື່ອງໃນໄກ່ເດ້ ເອົາເຄິ່ງໂລ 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 ເອົາປົນກັນເດີ. ເພີ່ມໃຫ້ແດ່. ອັນນີ້ປາ. ອັນນີ້ປານ້ຳຂອງຫວາ? ຕົວນີ້ຫວາ? ເຈົ້າ ຕົວນີ້ເປັນປາໜອງ ປາໃຫຍ່ເປັນປາໜອງ. ໃຊ່. ໄກ່ເດີ. ຂອບໃຈ. ຂອບໃຈ. ຄ້າປະຈຳ ຊື້ນຳຕະຫຼອດ. ຊີ້ນງົວ ເຈົ້າ ຕະຫຼາດ. ເຫັດ. ເອົາຜັກຫອມເດີ. ຫອມ ຜັກຊີ ໄປຕູ້ຕົວນີ້ຫວາ? ອັນນີ້. ຜັກກາດຊອມເອົາ. ເອົາໄດ້ລະ. ເທົ່າໃດກໍ? 5000. ອັນນີ້ໂລເທົ່າໃດ? ຂ້ອຍບໍ່ແນ່ໃຈວ່າເງິນຂ້ອຍຍັງພໍບໍ່. ເບິ່ງກ່ອນວ່າເງິນຮອດບໍ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ສີ່ ເອົາໂລໜຶ່ງພໍດີເລີຍ. ເອົາໂລໜຶ່ງຕໍ່. ແມ່ນລະ ຕາມເງິນນັ້ນເລີຍແຫຼະ. ນັບເບິ່ງດູ ພໍບໍ່? ໂອເຄ ຂອບໃຈ. ອັນນີ້ເຕົ້າຫູ້ຮ້ານປະຈຳເນາະ ເຕົ້າຫູ້ແຊບໆ. ຕະຫຼາດແສງສະຫວ່າງເຂດຊຳເຄ້ເນາະ ຫຼືຕະຫຼາດດົງຈອງເຂົາເອີ້ນກັນວ່າ. ເອົາ ຂອບໃຈເດີ.